ຂຶ້ນນອນຢູ່ພຸ້ນລະທ່ຽວແກ້ເອົານ້ຳໃນ ມັນເປັນແນວໃດ? ໂອ້ໂທ້ ມັນຮັກສາລູກມັນບໍ່ໄດ້ ບໍ່ໄດ້ດອກ ບໍ່ໄດ້ ບໍ່ໄດ້. ຄູ່ມື້ນີ້ກໍຍັງລຸກປຸກຄູ່ມື້ນີ້. ມື້ເຊົ້ານີ້ ມື້ຄືນນີ້ກໍແມ່ນລູກໄຫ້ຫົວຢູ່ ນອນ ມັນນອນບໍ່ຮູ້ ນອນ ລູກໄຫ້ກໍບອກກໍບໍ່ລຸກເອົາ. ໂອ້ຍ ແຕ່ກາງເວັນກໍຍັງພໍ່ແມ່ບໍ່ໄດ້ລົດລະນີ້. ກາງເວັນກໍລູກນອນເພື່ອນກໍຫຼັບ ຫຼັບ ແມ່ນບໍ່ນ້ອງຕຸກ? ເຊີຍຢູ່. ຮະ? ໂດຍ. ໂອ້ຍ ໂອ້ຍ ສະໝ້ອຍຢູ່ບັດນີ້. ຂ້ອຍເບິ່ງຄວາມຈິງແຫຼະ. ອາບນ້ຳໃຫ້ລູກກໍຍັງບໍ່ໄດ້ ເຂົ້ານ້ຳກໍແມ່ ມີແຕ່ແມ່ນີ້ອາບ. ໃຊ່ວ່າເປັນແລ້ວນ້ອງຕຸກ ອາບນ້ຳອາບໃນ ມັນຈະເປັນໄປທາງ ອຸ້ມລູກມັນກໍເບິ່ງບໍ່ ແງະ ແງະ ອຸ້ມລູກກໍຍົກຂຶ້ນ. ຕຳຫຼວດເຂົ້າມາຮອດເຮືອນພີ້. ບໍ່ ຮອດທາງແມ່ນະ ເຂົາສ່ອງເບິ່ງໜ້າຄັນແນ່ດອກ ເຂົາຮູ້ແລ້ວ. ເຂົາມາຢຸດເບິ່ງ ເຂົາກໍໄປ ກໍຍັງບໍ່ຮູ້ວ່າຕຳຫຼວດຊ້ຳ ຈົນເທົ່າເຂົາໄປວິດຕາລົດເຍືອງໃສ່ ໂອ້ ຕຳຫຼວດອັນນີ້ວ່າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດພາບຂຶ້ນມານີ້ຈະມາຫານ້ອງຕຸກ ພີ່ນ້ອງ ນ້ອງຂອງນ້ອງແຕ ຈັກເພິ່ນມີເລື່ອງຫຍັງ ພີ່ນ້ອງເອີຍ. ໂທໄປ ເພິ່ນໂທໄປສອງສາມສາຍນີ້ລະ ມັນບໍ່ໄດ້ຍິນສຽງອ້ອນແອດ ເພິ່ນວ່າມີເລື່ອງຢາກເວົ້າ ເພິ່ນວ່າເລື່ອງຢາກຖາມເນາະ. ເຮົາກໍເລີຍແລ່ນເຂົ້າມາຫາເພິ່ນຊະກ່ອນ ພີ່ນ້ອງເອີຍ ເພາະວ່າບ້ານບໍ່ໄກຫັ້ນນະ ບ້ານໃກ້ໆ ບ້ານເຮົາໃກ້ບ້ານເພິ່ນເນາະ. ມື້ນີ້ທີແລກວ່າຊິໄປບ້ານໂຄກພຸ້ນລະເນາະ ວ່າຊິໄປບ້ານໂຄກໃຫຍ່ ວ່າຊິໄປຫານ້ອງໝາກນາວ ພີ່ນ້ອງເອີຍ ນ້ອງໝາກນາວກັບອັນຜົວເພິ່ນລະ ມີວຽກກັບເພິ່ນຈັກເລັກຈັກນ້ອຍ. ເພິ່ນຄືໄດ້ຂ່າວວ່າເພິ່ນຊິແຕ່ງງານຫັ້ນນະ ພີ່ນ້ອງເນາະ ເພິ່ນຊິແຕ່ງງານລະ ມີທຸລະກັບເພິ່ນ ຊິໄປຫາເພິ່ນ. ມື້ນີ້ອອກຈາກນ້ອງຕຸກແລ້ວນີ້ ຊິໄປຫາເພິ່ນ ພີ່ນ້ອງເອີຍ ນ້ອງໝາກນາວກັບອັນຜົວເພິ່ນເນາະ. ຮະ ມື້ນີ້ກະຊື້ຊີ້ນໝູມາໃຫ້ນ້ອງຕຸກໂລໜຶ່ງ ພີ່ນ້ອງເອີຍ ຂອງຕິດໄມ້ຕິດມື ມາເຫັນມື້ນັ້ນລະ ອີ່ຕົນເພິ່ນ ເພິ່ນຫິວຂອງກິນວ່າຊັ້ນ ກໍເລີຍມາແວ່ລະຊື້ອັນນີ້ມາໃຫ້ເລີຍ ຊີ້ນໝູມາໃຫ້ເລີຍເນາະ. ໄປໆໆ ພີ່ນ້ອງລົງໄປເບິ່ງໄປ ເພິ່ນຢູ່ຫຼືບໍ່ ຫຼືວ່າຈັ່ງໃດ. ເຮົາກໍມາຈອດລົດຢູ່ໄກ ພີ່ນ້ອງເອີຍ ຢູ່ນອກຮົ້ວພີ້. ເດ້ຊະ ໂອ້ ມີແຕ່ຖັງສີດຢາຂ້າຫຍ້າເນາະນີ້. ໂອ້ໂຕ ເທົ່າໃດຖັງ ສາມສີ່ຖັງ ເບິດເອື້ອຍເບິດນ້ອງເພິ່ນແລ້ວ. ໂຕ ໄປເຂົ້າໄປເບິ່ງ. ອ້າວ ຄືວ່າມາຕ້ອນຮັບທັກທາຍຫຼາຍຕົວແທ້ນີ້ ເປັນຕາຢ້ານແທ້. ໂອ້ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ໂອ້ ຍັງບໍ່ໄດ້ໃສ່ເສື້ອແທ້ພໍ່ເນາະ. ເຮັດຫຍັງອັນນີ້? ອາບນ້ຳ ແກງໜໍ່ໄມ້ນີ້ ໜໍ່ໄມ້ຄວາມໃຫຍ່. ໂອ້ ແກະອາຫານໜໍ່ໄມ້ສົດມາ. ບໍ່ມີ ບໍ່ແມ່ນຍາມມັນແຫຼະ. ໄປໃສລະ ເຝົ້າແຕ່ຫຼານນີ້ແຫຼະ. ເຝົ້າແຕ່ຫຼານ. ອ້າວ ນ້ອງຕຸກ ສະບາຍດີ. ໂອ້ ມຸ້ງຄົນນ້ອຍ. ນອນ ຢາກເພແລ້ວເນາະ. ຮະ ນ້ອງຕຸກ ອ້າຍຊື້ຊີ້ນໝູມາຕ້ອນ ພໍໄດ້ກິນ. ພີ່ເຈົ້າເຂົານັ່ງຢູ່ສາດພີ້. ຢູ່ຈັກຄົນມື້ນີ້ ສາມສີ່ຄົນ ປູ່ຍ່າ ລູກໃພ້ ນີ້ ນີ້ແຫຼະ ສີ່ສາມນ້ອຍນີ້ແຫຼະ. ເປັນໃດນ້ອງຕຸກ ຄືເຫັນໂທຫາອ້າຍ? ໂດຍ. ຮະ? ໂດຍ. ໂດຍວ່າໃດລະ? ຫຼັບເດ້. ແມ່ນດີນະ ແມ່ກໍຍັງປ່ຽນສຽງກໍແຕ່ມື້ເມົາ. ຢາກຊື້ສັງກະສີ ແລ້ວກໍຢາກຊື້ເຫຼັກກະປູ. ໂທຫາອ້າຍຫັ້ນໃດ? ໂດຍ. ຢາກຊື້ສັງກະສີມາໃສ່ໃນໃສລະ? ຊິປຸກຕູບ. ເດ້ ຫາຊື້ເລີຍ. ຊື້ມາແລ້ວ. ໂດຍ. ໂອ້. ກຽມຖ້າໄດ້ວ່າລຸງມາເພິ່ນກໍມີໝ່ອງນອນແຫຼະ ເຮືອນລຸງ. ເອີ ລຸງໃຫຍ່ຜູ້ກົກເນາະບໍ່? ແມ່ນ ລຸງໃຫຍ່ເພິ່ນຍັງນອນປ່າ ນອນປ່າຜູ້ດຽວນີ້. ໂອ້ ເພິ່ນຊິລົງມາ. ດຽວມາແລ້ວກໍປິດຫີບເຂົາກໍມາແຫຼະ. ຫຼືວ່າມີວຽກຫຍັງຊັ້ນເນາະ. ຕາມຄລິບນັ້ນ ນ້ອງຕຸກ ເອີ ຂຶ້ນມາຢູ່ເທິງແລ້ວບໍ່ດຽວນີ້? ບໍ່ ບໍ່ ເອົາຂຶ້ນມາຢູ່ພີ້ ເຈົ້າຊື່ ຂຶ້ນມາ. ເອີ ຕອນເຊົ້າລາວຂຶ້ນມານອນຢູ່ພີ້. ມັນສະບາຍຄົນເຝົ້າ. ນີ້ມັນອາບນ້ຳອາບໃນບັດ ເຂົ້າມາ. ເປັນໄດຊະ ພວກໜຸ່ມໆໄປທຳງານເບິດ? ໄປເບິດແລ້ວ. ປ່ຽນຕີນລົດ ຕີນລົດພອດມັນຮົ່ວ ມື້ເຊົ້າຫາກໍໄປຈອດ ຕີນລະເບີດ ແກ່ອ້ອຍມາກະ ແກ່ອ້ອຍຄັກຫຼາຍ. ເອີ ປ່ຽນແລ້ວໄປ. ກິນເຂົ້າກິນນ້ຳຫຍັງເຊົ້າໆນີ້ນ້ອງຕຸກ? ໄກ່ ກິນໄກ່. ໂອ້ ໄກ່ເອົາ ຂາໄກ່. ແມ່ນໄກ່ເຈົ້າຖ່າຍລົງອັນນັ້ນບໍ່? ຫຼືອີກໂຕໜຶ່ງອັນນັ້ນກໍໄດ້ ໂຕໜຶ່ງ. ເຫັນແຕ່ໄກ່ ບໍ່ມີຫຍັງກິນ ເຫັນແຕ່ໄກ່ເອົາແລ້ວ. ເອີ ນອນ ບໍ່ຕ້ອງໃຫ້. ເອີ ຄຳບໍ່ກິນຫຍັງແດ່ພັດອາໄສໂຕເອງນ້ຳນົມໃຫ້ລູກເນາະ. ນັ້ນແຫຼະ ຍັງບໍ່ມີນົມ ກິນນົມມັນແຮງລຳບາກແລ້ວບັດ. ລຳບາກຍາກແລ້ວລາວນີ້ ບໍ່ໄດ້ແອບໄດ້ຫຍັງເດ້ນອນ. ເອີ ມັກໃຫ້ໄປແລ້ວ. ໄດ້ລູກສາວ ແຮງອຶດລູກສາວຢູ່ເນາະ. ໂອ້ ສະຫຼັບເທ່ໆຢູ່ແພງບໍ່ງ່າຍ. ເອີ ໃຫ້ມັນໄປໃຫ້ເດ້ ໃຫ້ຕົກມາເດ້. ຄ່ອຍໃຫ້ດອກ ນົມ. ມັນຮູ້ດີອີກເນາະ. ໂອ້ ເດັກນ້ອຍຜູ້ອື່ນນີ້ຕາຍຕົກ ກໍຊິຫິວນອນຫິວຫຍັງລະເພິ່ນ ອັນນີ້ມັນບໍ່ໄດ້ແອບ ກາງຄືນນອນໃຫ້ຕື່ນລະ. ກໍລາວໃຫ້ກະຈົມຂຶ້ນມາ ມັນກໍນອນແຫຼະ ຕົບປອກໆໆ ຫຼັບ. ມື້ໃດ ມື້ໃດຊິປຸກຂຶ້ນເຮືອນຊານນະ? ຟັງເບິ່ງ ຟັງເບິ່ງ ເຂົາພັກຜ່ອນ. ຈັ່ງເບິ່ງອ້າຍເພິ່ນມາແຕ່ນີ້ແລ້ວ ຊິຕັດເສົາໃຫ້. ຕັດໄມ້ກົມໄມ້ເກັມແລ້ວມັນບໍ່ມີ ໄປຕາມປ່າ ຕັດໄມ້ປ່ານີ້ແຫຼະ. ຕັດໄມ້ປ່າແລ້ວກໍ ຄືບໍ່ເຮັດແນວນີ້ ເອົາຂຶ້ນນອນຢູ່ພຸ້ນລະ ທ່ຽວແກ່ເອົານ້ຳໃນ ມັນເປັນແນວໃດ? ໂອ້ໂທ້ ມັນຮັກສາລູກມັນບໍ່ໄດ້. ບໍ່ໄດ້ດອກ ບໍ່ໄດ້ ບໍ່ໄດ້. ຄູ່ມື້ນີ້ກໍຍັງລຸກປຸກຄູ່ມື້ນີ້. ມື້ເຊົ້ານີ້ ມື້ຄືນນີ້ກໍແມ່ລູກໄຫ້ຫົວຢູ່ ນອນ ມັນນອນບໍ່ຮູ້ ນອນ ລູກໄຫ້ກໍບອກກໍບໍ່ລຸກເອົາ. ໂອ້ຍ ແຕ່ກາງເວັນກໍຍັງພໍ່ແມ່ບໍ່ໄດ້ລົດລະນີ້. ເອີ ແມ່ນ ກາງເວັນນີ້ກໍລູກນອນເທື່ອມັນກໍຫຼັບ ຫຼັບ ແມ່ນບໍ່ນ້ອງຕຸກ? ເຊີຍຢູ່. ຮະ? ໂດຍ. ໂອ້ ໂອ້ຍ ສະໝ້ອຍຢູ່ບັດນີ້. ຂ້ອຍເບິ່ງຄວາມຈິງແຫຼະ. ອາບນ້ຳໃຫ້ລູກກໍຍັງບໍ່ໄດ້ ເຂົ້ານ້ຳກໍແມ່ນ ແມ່ນີ້ອາບ. ໃຊ່ວ່າເປັນແລ້ວນ້ອງຕຸກ ອາບນ້ຳອາບໃນ. ມັນຈະເປັນໄປທາງ ອຸ້ມລູກມັນກໍເບິ່ງອອກ ແງະ ແງະ ອຸ້ມລູກກໍຍົກຂຶ້ນເບິດແຮງໂລດ. ໂອ້ ໂຕ ຄ່ອຍເຮັດແດ່. ຄືນນີ້ກໍລູກໄຫ້ບໍ່ເມືອ ແມ່ລົງໄຫ້ຫົວຊະ. ເອີ ແມ່ລຸກໄປໄຫ້ຄືນນີ້ ນອນຜູ້ເມືອ ຜູ້ມື ຈັກມັນເອົາທີ່ໃດນອນ ມັນຍັງກະດໍລູກໄຫ້ຍັງບໍ່ເມືອ ໂພດແຫຼະ. ຊ່າງເຮັດແທ້ນະເນາະ. ເອີ ມັນເຮັດໄດ້ວ່າ ເອີ ຄຳວ່າມັນໃຫຍ່ ເພາະວ່າຮູ້ຈັກເວົ້າໄດ້ຫຍັງໄດ້ ເອີ ຍັງໄຄ ເພາະວ່າມັນຜ້າແພມັນຍັງເຂົ້າປາກເຂົ້າດັງ ມັນພໍຍ່າງອອກໄດ້ ຍັງໄຄຢູ່ໄດ໋. ນີ້ຍັງວ່າລົງໄປຈອບ ມັນຍັງມາທັບລູກປານນັ້ນ. ກາງຄືນລະລົງນອນຢູ່ພຸ້ນ ນອນແລ້ວ ນອນ ນອນ. ເອີ ເພິ່ນໄຫ້ຢູ່ຫັ້ນນະ. ຄັນນອນພຸ້ນນີ້ຍາກຟືນຍາກໄຟ ນ້ຳໃນລະອັນຫຼາຍແນວ ໂອ້ຍ ຫຼາຍຢ່າງນະ. ຜູ້ຊິແກ່ກໍຍັງບໍ່ມີນະ ເດັກນ້ອຍໄປນອນປ່າໝົດ. ເອີ ມັນຫຼາຍຢ່າງ ມັນຢູ່ ເວົ້າວ່າມັນບໍ່ລອດໂລກຜູ້ດຽວມັນນະ ບໍ່ລອດ ບໍ່ລອດ. ລາວວ່າຜົວໄປແລ້ວມັນບໍ່ລອດ ຄັນຜົວບໍ່ໄປປະເທດໃດຊິໄດ້ກິນບາດນີ້. ເຫດຜົນຍັງບໍ່ຂຶ້ນໄປນະເນາະ. ນັ້ນແຫຼະ ໃຫ້ລູກມັນໃຫຍ່ກ່ອນ ໃຫ້ລູກມັນໃຫຍ່ມັນຫຍັງກ່ອນ ເພາະວ່າມັນບໍ່ນັ້ນໄດ້ ຈັ່ງໄປ. ນ້ອງຕຸກບໍ່ໄດ້ຈັກຫຍັງບໍ່ດຽວນີ້ນ້ອງຕຸກ? ຮະ ຮະ ປຶກຊື່ ໆ ນັບແຕ່ສິ້ນແຕ່ເສື້ອແມ່ມັນໄດ້ຢູ່ ມັນຕາກມັນຍັງ ຜ້າຫ່ມຜ້າຫ້ອງກໍຍັງມີແຕ່ແມ່ ມັນລົງບໍ່ໄດ້ເວົ້າອອກເລີຍ ຍ່ານັ້ນໄດ້ຢູ່ ຕົບແມ່ ຕົບແມ່ ຕາກແມ່ ບໍ່ຈັກສັ່ນ ຈັກຫຍັງ ບໍ່ຈັກຢ້ານໝົດ ຢ້ານ ໂອ້ຍ ໜັກກວ່າຮອດລູກສາວເນາະ. ໂອ້ຍ ຕາຍກວ່າອີກ ວ່າຈັ່ງໃດ ຈົນເມື່ອຍເວົ້າລະແມ່ ແມ່ວ່າແມ່ນີ້ແຫຼະ ເມື່ອຍເວົ້າ ບາງທີມັນບໍ່ຕອບບໍ່ໂຕ້ ມັນບໍ່ຖຽງຊົມ ມັນບໍ່ຮູ້ ບໍ່ເຄີຍຕອບດອກ ບໍ່ເຄີຍຕອບວ່າຖຽງປູ່ຖຽງຍ່າ ບໍ່ເຄີຍ. ມັນບອກມັນເຮັດ ບໍ່ບອກມັນ ມັນບໍ່ຈັກແນວເຮັດ. ບອກມັນໄປ ບອກປະຢູ່ຫັ້ນແລ້ວ ເຂົາອ້ອມລູກປະຢູ່ຫັ້ນແຫຼະ ຄັນເຈົ້າບໍ່ໄປ. ເອົາ ມັນໄປ ບໍ່ແມ່ນເຮົາເລື່ອງຈະເຮົາເວົ້າແລ້ວອັນນີ້ໄດ ແມ່ເບິ່ງແລ້ວມັນບໍ່ລອດ ຍັງວ່າຢູ່ ມັນຊິເຕັມທີ່ຜູ້ນ້ອຍແຫຼະ ມັນບໍ່ຮູ້ຫຍັງ. ສົງສານຜູ້ນ້ອຍແຫຼະ. ເວົ້າກັນງ່າຍໆ ບໍ່ ບໍ່ ເອີຍ ຊິເວົ້າຄວາມຈິງເນາະ ເພາະວ່າເດັກນ້ອຍຊຸມນີ້ມັນ ເດັກນ້ອຍຊຸມນີ້ນະ ມັນເຄີຍຢູ່ນຳພໍ່ນຳແມ່ເຂົາເນາະ ເຄີຍ ເຄີຍ ຫຼິ້ນ ເຄີຍກິນ ເຄີຍຢູ່ ເຄີຍໄປມາຕາມໃຈ ນອນຕາມໃຈ ມາພີ້ພວກເຮົາລະໜີບເຂົ້າເທື່ອເລັກເທື່ອນ້ອຍ ໜີບເຂົ້າເທື່ອເລັກເທື່ອນ້ອຍ. ເຄີຍນະ ວ່າລະກະ ສິ່ງໃດບໍ່ຮູ້ ການແຕ່ດຶກລຸກເຊົ້າ ການຕ້ອງລຸກແຕ່ເຊົ້າແຕ່ສ່ຽວ ເອົາຖ້ວຍ ເອົາຢູ່ຕາມລຳພັງເຂົາວ່າຊັ້ນຊະ. ວ່າກໍເວົ້າກັນງ່າຍໆຊະໄປ ເພື່ອຊິໄດ້ກໍພໍແຮງ ເຈົ້າກໍຈະຮູ້ຢູ່ ແຕ່ວ່າວັດກໍຈະຮູ້ ນັບອີແຕ່ມາ ອັນນັ້ນເອົາຫັ້ນແຫຼະ ຄ່ອຍເວົ້າ ຄ່ອຍບອກເອົາ ຄືກັບບັນຊາທະຫານນີ້ແຫຼະເນາະ ເອົາມາຈາກບ້ານໃດບ້ານຢາ 100 ຄົນມາເຂົ້າໃຈ 100 ໜ່ວຍ ກໍໜີບເຂົ້າໃສ່ລະບຽບ. ແມ່ນແລ້ວ ເລັກນ້ອຍ ບໍ່ໄດ້ທັງເລືອກຕ້ອງເວົ້າທັງກວ້າງ. ຄັນຫັກດິບບາດດຽວໂລດ ບັດບໍ່ໄດ້ເນາະ. ມັນບອກເອົາແຫຼະ ນຳໄລ່ຢູ່ຫັ້ນແຫຼະ ຈົນ ເມື່ອຍ. ແຕ່ບາງທີ ບາງທີມັນບໍ່ຕອບບໍ່ໂຕ້ ອີຕຸກບໍ່ເຄີຍຈັກເທື່ອມາຢູ່ນີ້ ວ່າຊິຕອບຊິໂຕ້ ປູ່ຍ່າເວົ້າ ມັນມາເຮັດ ສຳເຮັດໄດ້ເດັກນ້ອຍເນາະ. ແຕ່ວ່າຊິເວົ້າຫຼາຍກໍເວົ້າບໍ່ໄດ້ເດັກນ້ອຍ ມັນກໍບໍ່ຈັກອີ່ຫຼີ. ແມ່ນບໍ່ນ້ອງຕຸກ? ຟັງເດີ ປູ່ຍ່າບອກນະ ອ້າຍກໍຊິບອກຕື່ມຢູ່. ອັນນີ້ວ່າຊັ້ນ ມີແຕ່ແມ່ ແມ່ປະນີ້ ຕະກີ້ເຮັດແຕ່ແມ່ມາຈີ່ເຂົ້າຈີ່ນ້ຳ ຂອງຢູ່ຂອງກິນ ເຮັດໃຫ້ແຕ່ເພິ່ນ ເຮັດໃຫ້ ຄູ່ມື້ນີ້ກໍເຮັດໃຫ້ ແລ້ວກໍເອົາໄປກິນ. ຢ່າໄປກິນຢູ່ທີ່ ເຮັດຈັ່ງໃດ ມັນບໍ່ຈັກແນວເຮັດ ເພາະມັນບໍ່ເຄີຍເຮັດເນາະ. ຈັ່ງໃດ ເວົ້າຫຼາຍກໍມັນບໍ່ເຄີຍເນາະ ແຕ່ຊິເວົ້ານີ້ ມັນກໍຫາກັນໄດ້ລູກນີ້. ຫາກໍໄດ້ ກໍຮູ້ຈັກປ່ຽນແລ້ວ ຕົວເອງກໍນັບມື້ນັບໃຫຍ່. ຕ້ອງຟັງເພິ່ນບອກ ພັດທະນາຕົວເອງ ຄືອ້າຍບອກມື້ນັ້ນແລ້ວວ່າ ມີຫຍັງເຮັດໄດ້ກໍເຮັດໄປ. ເຮົາບໍ່ແມ່ນໂຕຜູ້ດຽວແລ້ວເນາະ ມີລູກມີເຕົ້າ ຄວາມຮັບຜິດຊອບມັນກໍຫຼາຍເດ້ບາດນະ. ອ້າວ ແມ່ເວົ້າວ່າ ບໍ່ ຕໍ່ໄປສອງສາມ ເອົາ ຄັນວ່າຮອດຍາມລຸກ ແມ່ເວົ້ານະ ກະຍາມໃດລຸກ ໂມງໃດນອນ ໂຕກໍລຸກ ຄວາມລູກນອນ ໂຕກໍລຸກໄປເຮັດ ຊັກຜ້າອ້ອມຜ້າຫ້ອງ ເຄື່ອງຜ້າໜ້າແພຕາ ເຂົ້ານ້ຳແມ່ບໍ່ໄດ້ໃຫ້ກ່ຽວດອກ. ເຂົ້ານ້ຳ ແມ່ເຮັດໃຫ້ກິນນັ້ນນະ ແຕ່ງຢູ່ຄົວກິນຫັ້ນໄດ໋. ຖາມມັນໂລດບັດນີ້ ຖາມມັນໂລດ. ໂອ້ ກໍສຳບາຍແລ້ວ ຄັນ ເຂົ້າເຊົ້າແລງບໍ່ໄດ້ເຮັດຫຍັງ. ຜ້າອ້ອມນີ້ສຳຄັນນີ້ ເຂົາຈະວ່າແມ່ເຮັດໃຫ້ແລ້ວລະ ເອົາໄປກິນເດີຕຸກເອີຍ ກິນ. ເອົາ ມັນໄດ້ບໍ່ໄດ້ເວົ້າ ອັນນັ້ນໄດ້ ມັນບໍ່ໄດ້ເຄີຍວ່າຊິໜຶ້ງເຂົ້າໜຶ້ງນ້ຳຫຍັງດອກ. ເຂົາແຕ່ວ່າຖ້ວຍໄດ້ລ້າງຢູ່. ລ້າງ ຄັນບອກມັນ ມັນເຮັດ ແນວລ້າງກໍລ້າງໂດຍ ລ້າງໄດ້ກໍລ້າງ ຖ້ວຍແນວດອກ ກິນບໍ່ໃຫ້ມັນຍາກນຳດອກ ໜຶ້ງເຂົ້ານ້ຳນະ. ກໍຈະເອົາລູກຫັ້ນອະນາໄມຕົວເອງ ອາບນ້ຳ ຊັກເຄື່ອງຊັກຂອງ ແມ່ບອກ. ເລື່ອງລູກເລື່ອງເຕົ້າບອກຢູ່ ມັນໄວເດ້ ຈັ່ງໃດເດ້ ອີຕຸກນີ້ ບໍ່ໄວບໍ່ໄດ້. ກໍໄດ້ຢູ່ ຄັນບອກມັນນະ ຖ້າເຈົ້າບໍ່ບອກມັນກໍຮູ້ດີຫັ້ນ ຊື່ຢູ່ ປະຢູ່ຫັ້ນ ບໍ່ຕົບ ສິ້ນຜ້າໜ້າແພແມ່ເວົ້າ ຕົວໃດມັນພໍຊັກ ຊັກແຫ້ງແລ້ວໄປຕາກໄວ້ ແມ່ເວົ້ານະ ຕາກແຫ້ງແລ້ວພັບ ໃສ່ຫຍັງໄວ້ ແມ່ບອກ. ເວົ້າແລ້ວສິ້ນແມ່ໃຫ້ຈັກຜືນ ແລ້ວສິ້ນແມ່ ຄືເກົ່າ. ສິ້ນຍາຄູໃຫ້ຫ້າຜືນພຸ້ນ ສິ້ນຂອງບຸນເພິ່ນເອົາໃຫ້ ເອົາໃຫ້ໝົດ ມາຖາມບໍ່ເຫັນ ຊິວ່າຈັ່ງໃດ? ພໍ່ແມ່ກໍບໍ່ໄດ້ເວົ້າຫຍັງ ຄືເຈົ້າມັນບໍ່ຮູ້ຄວາມ ພໍ່ແມ່ກໍຈັກຢູ່ໃສຢູ່ຢາ. ເຮືອນໝູ່ນີ້ ມັນລົງມາພີ້ ໂອ້ ແມ່ນຳໄລຢູ່ ເວົ້າຫຼາຍກໍພໍ່ແມ່ມັນກໍບໍ່ມີ ຈັກຢູ່ໃສຢູ່ຢາ ບໍ່ມີແລ້ວ ຍັງແຕ່ພໍ່ເນາະ. ໂອ້ຍ ພໍ່ ກໍມີແລ້ວ ພໍ່ ສ່ຳນັ້ນແລ້ວ ພໍ່ກໍໄດ້ ລາວກໍສ່ຳລາວຫັ້ນແຫຼະ. ເອົາຊີວິດລາວຍັງບໍ່ລອດນະ ພໍ່ກໍໄດ້. ແມ່ ຄືໄດ້ຍິນຂ່າວອຶກກະທຶກນຶກນອງ. ເປັນໃດເມືອຢູ່ບ້ານເມຍນະເນາະ. ຈັກຂ້ອຍອັນນັ້ນຢູ່ ເມືອຢູ່ບ້ານເມຍເພິ່ນດຽວນີ້ນະ. ພໍ່ກໍໄດ້ ແນ່ ລາວກໍເນາະ ບໍ່ມີຄອບມີຄົວແລ້ວ. ອຸ້ມຄົນນ້ອຍຂຶ້ນມາບາດ ຖ່າຍບໍ່ໄດ້ ມັນຕິດແດງ ຖ່າຍຄົນນ້ອຍ. ແມ່ນຕິດມືແລ້ວນະມາ ຄົນນ້ອຍຕິດມື ຊ່ຳຊິອຸ້ມເນາະ. ໂອ້ ຈັກໜ່ອຍນີ້ເບິ່ງນະ ອັນນີ້ມັນບໍ່ຮູ້ຄວາມນີ້ ຈະຮູ້ຄວາມອີຕຸກນີ້ ອ້ວນແລ້ວ ຊິເປັນລົມພຸ້ນ ໝາແລ້ວ. ລະວັງຄໍຄົນນ້ອຍທົ່ມ ເມື່ອຍລົງຫຼາຍລູກ. ໂອ້ ແມ່ນແລ້ວ ອາບນ້ຳຄູ່ມື້ຄູ່ມື້ ສອງແພງນີ້ ບໍ່ວ່າແຕ່ຊຸມເຮົາບໍ່ເຄີຍໄດ້ຜູ້ຍິງ. ໂອ້ຍ ພໍ່ ບໍ່ເຄີຍອຸ້ມລູກ ເຈັດ ສົບເບະ. ຂະໜາດພໍ່ບໍ່ເຄີຍອຸ້ມ ອຸ້ມເດັກນ້ອຍນີ້ກໍຍັງ ໂອ້ ມັນໄດ້ 6 ເດືອນໄປ ມັນຈະເປັນຕາຕີຕາຊັງເດັກນ້ອຍ. ທີນີ້ກໍປູອຸ້ມຄູ່ມື້ໄດ້ນະ ຕົບປອກໆ ມັນກໍນອນ ປູໄດ້ພາຕົບມານອນ. ນົມມັນທຳມະດາ ຟັງເອົານ້ອງຕຸກເອີຍ ຟັງປູ່ຟັງຍ່າ ຜູ້ເພິ່ນເຄີຍລ້ຽງເດັກນ້ອຍມາ ເຮັດແນວໃດມັນຊິຢູ່ລອດຫັ້ນແຫຼ້ວ. ເປັນຜ້າອ້ອມ ຜ້າຫົ່ມແພປົກ ແມ່ນ ຍາດເວລາເຮັດໄດ໋ ບໍ່ແມ່ນໄດ້ຖ້າວ່າງອີ່ຫຼີຈະເຮັດ ມັນບໍ່ມີຈັກເທື່ອເວລາວ່າງອີ່ຫຼີ ຄັນລູກນ້ອຍນະ ຍາດເວລາລູກນອນ. ແມ່ນ ລູກນອນເຈົ້າກໍນອນນຳ ໂຍກກັບຄາຊິໝົດແຫຼະເນາະ. ໄປຊິເອົາໄດ້ໄປຫົ່ມລູກ ຫ້ອງລູກບາດນີ້ ຮອດບໍ່ມີ ເພາະວ່າຜົວຫັ້ນບໍ່ມີເວລາຢູ່ນຳເຈົ້າຂອງເດ້ ຢູ່ຈັກມື້. ຄັນບໍ່ໄປເຮັດພັດບໍ່ໄດ້ເງິນຊື້ຊ້ຳເນາະ. ໂອ້ ຍັງບໍ່ໄດ້ກິນ. ນັ້ນແຫຼະ ໄປບໍ່ໄດ້ກິນ ຕື່ນມາບໍ່ໄດ້ຢູ່ເຮືອນນັ້ນແຫຼະ ຄ່ຳ 9 ໂມງ ລາງເທື່ອ 8 ໂມງກາງຄືນ ມັນຢູ່ບໍ່ໄດ້ລະ ບ່າວບອດ ໃຫ້ເມືອເຮືອນ ມັນຢູ່ບໍ່ໄດ້. ເລື່ອງຕູບເລື່ອງຜາມນີ້ ບ່າວບອດ ເຮົາຊິເວົ້າຄວາມຈິງສູ່ຟັງຊະ. ອັນວັນຄອງຄອຍເນາະ ວັນເວລາ ຄືອີຕຸກເວົ້າວ່າ ພວກເຮົາກໍເວົ້າກັນກັບອີຕຸກ ອີຕຸກກໍເວົ້າກັນຄືກັບພໍ່ກັບແມ່. ຖ້າລູກໃຫຍ່ລູກຫຍັງຢາກຂຶ້ນໄປຢູ່ ເວລາມັນຍາວນານເນາະ. ເນາະ ກໍຕ້ອງໄດ້ນັ້ນແຫຼະ ຫຼາຍອັນຫຼາຍແນວ ເວົ້າເລື່ອງສິ່ງແວດລ້ອມ ຈັ່ງວ່າໄດ້ຕັດສິນໃຈເອົາລົງມານີ້ ນ້ຳໃນຟືນໄຟ ແຕ່ສ່ຳນີ້ມັນກໍຍັງບໍ່ລອດແລ້ວ. ບັດນີ້ໂຈນຜູ້ຮ້າຍອ້າຍຂະໂມຍ ຈັກໄດ້ສະພາບເນາະ ເຈົ້າຈີ້ຫັ້ນຈີ້ນີ້ ເຈົ້າເຫັນຄົນທັງຄົນ ມັນຊິເອີ້ນຫາໃຜ? ເວລາວ່າລູກເປັນຫຍັງກໍຮ້ອງຫາໄປຢູ່ເທິງພຸ້ນ ບໍ່ມີທາງເລືອກ ລູກໃຫ້ ເນາະ ແພງລູກຢູ່ກໍຈິງ ແຕ່ວ່າຈະເປັນຫຍັງວ່າ ອ້າຍນ້ອງເຂົາແລ້ວວຽກແລ້ວງານ ອ້ອຍຊິວ່າງໆ ກ່ອນ ຊິໄປຊອຍເອົາໄມ້ ຕັດເສົາຕັດຫຍັງມາເຮັດໃຫ້ມັນ ໄດ້ພາເມຍໄປຊື້ ຕັດເສົາແລ້ວ ໄດ້ເງິນໄດ້ຄຳກໍຊື້ເຫຼັກຕະປູໄວ້ ບອກອີຕຸກນັ້ນ ໄປຊື້ແນວອື່ນລູກເອີຍ ເວົ້າກັນງ່າຍໆນັ້ນຊະ ແຕ່ວ່າຜົວໄດ້ ຍາວນານນະ ຂຶ້ນຢູ່ພຸ້ນນະ. ແຕ່ວ່າມີແຕ່ໃສ່ກະແຈໄວ້ ຕອກໄມ້ໄວ້ ເພິ່ນຂຶ້ນໄປຈອບເທື່ອໜຶ່ງ 3-4 ມື້ ຂຶ້ນຢູ່. ເວົ້າຈັ່ງຊັ້ນ ເຈາະເຮືອນມັນຢູ່ ເພື່ອຊິສອນເອົາໄດ້ຄົນນ້ອຍຫັ້ນເນາະ. ໂອ້ ຄົນຫາກໍເກີດດຽວນີ້ ນາງຕຸກກໍມາໃຫຍ່ນຳເຈົ້ານີ້ ໃຫຍ່ໃນນີ້ແລ້ວ ມາໃຫຍ່ຢູ່ໃນນີ້ ມາຍັງບໍ່ໄດ້ໃສ່ເສື້ອ. ຈະຟັງມັນສະພາບນີ້ແມ່ນບໍ່? ຈະຟັງເບິ່ງ ຈະວ່າ ໂອ້ ຄົນ ຈະຍັງຄືນນີ້ຕຳຫຼວດໄລ່ພໍໄດ້ຄືນນີ້ ນ້ຳມັນລົດໝົດຢູ່ພຸ້ນ ນ້ຳມັນລົດພໍ ນ້ຳມັນລົດລູກ ພໍໄປສົ່ງ ເຂົາຫຼົງຄົນ ບໍ່ແມ່ນເຂົາຕັ້ງເຮັດເນາະ ຕຳຫຼວດໄລ່ ນຳພໍ່ມາ ມາຮອດນີ້ລົດ ເຂົາຄິດວ່າຄົນຜູ້ຮ້າຍນະ ໂອ້ ສ່ອງເບິ່ງລົດ ໂອ້ ເພິ່ນຍັງໄປເລີຍ ບັດຜູ້ພໍ່ກໍປົບຄືກັນ ລາວວ່າຢ້ານວ່າເຂົາລັກຕີ ບໍ່ ຄິດວ່າເຂົາຊິຕີຄືນນີ້ ຕຳຫຼວດເຂົາໄລ່ໄວລຸ້ນໄວຫຍັງເຂົາ ເຂົາບໍ່ຈື່ຂອງພໍ່ໃສ່ກັນນອກ ນະ ເຈົ້າໄປຫຍັງຊະກາງຄືນນະ ໄປສົ່ງນ້ຳມັນລູກ ສົ່ງນ້ຳມັນ ນ້ຳມັນໝົດນີ້ນະ ພາກອັນນີ້ ນ້ຳມັນລູກລົດເບິດແລ້ວ ອອກໄປ 10 ໂມງແລ້ວ ແຕ່ວ່າເດ້ຊັ້ນ ເອົານ້ຳມັນໄປສົ່ງ ມາຕຳຫຼວດນຳ ທັງແທ້ແລ້ວມັນບໍ່ແມ່ນວ່ານຳ ຕັ້ງເຈດຕະນາເຂົາຈະນຳພໍ່ ເຂົາວ່າຄົນອື່ນ ເຂົາຮູ້ໜ້າຮູ້ຕາ ໂອ້ ເຂົາກໍຢ້ານ ເຂົາກໍໄປດອກ ແລ້ວຜູ້ພໍ່ກໍປົບຄືກັນ ລາວກໍບໍ່ໄດ້ບອກ ແລ້ວລາວກໍຢ້ານວ່າບ່ອນມັນ ວ່າເຂົາໄລ່ຕີ ເຂົາວ່າຕຳຫຼວດກໍຢ້ານ ວ່າຄົນລັກຕີນະ ລາວກໍປົບພໍລາວ ບັດພໍມາຮອດເຮືອນລະ ຈຶ່ງເບິ່ງກັນວ່າຕຳຫຼວດ ຕຳຫຼວດເຂົ້າມາຮອດເຮືອນພີ້ ບໍ່ ຮອດທາງແລ່ນ ເຂົາສ່ອງເບິ່ງໜ້າຂ້າງໃນດອກ ເຂົາຮູ້ແລ້ວ ເຂົາມາຢຸດເບິ່ງ ເຂົາກໍໄປ ກໍຍັງບໍ່ຮູ້ວ່າຕຳຫຼວດຊ້ຳ ຈົນເທົ່າເຂົາໄປວິດຕາລົດເຍືອງໃສ່ ໂອ້ ຕຳຫຼວດອັນນີ້ວ່າ ລາວວ່າຄົນລັກຕີລາວໄດ໋ ຄິດວ່າຄົນໄລ່ຕີ ລາວຢ້ານຄົນໄວລຸ້ນກິນຢອກກິນຢາແຫຼະ ຄືຄົນຄືຢ້ານນັ້ນ ມັນກໍປົບ ມັນກໍໄລ່ນະ. ບໍ່ງ່າຍປານໃດເນາະ. ໂອ້ ບໍ່ໄດ້ໄຫ້ບໍ່ນ້ອງຕຸກຄົນນ້ອຍ? ດອກ ນອນ ນອນ ບຸນມັນແຮງຢູ່ອີ່ຕຸກ ເດັກນ້ອຍຄົນນີ້ ໂອ້ ຕາຍ ມາຕື່ນບໍ່ເລີຍເນາະ ອັນນີ້ມັນຊິມອຍຢູ່ ບຸນມັນແຮງຢູ່. ໂອ້ ລູກກົກປົກກະຕິ ຊາລູກຂ້ອຍ ຂ້ອຍບໍ່ໄດ້ນອນຮອດຊົ່ວໂມງໜຶ່ງຈັກເທື່ອໃດ ຈົນລູກໃຫຍ່. ແມ່ນແຫຼະ ແຕ່ແລ້ວມັນໃຫຍ່ຊິເຮົາຮູ້ຄວາມບໍ່ ດຽວນີ້ຫັ້ນ ໂອ້ຍ ສະບາຍ. ແມ່ກີ້ຈົນນອນທັບລູກນອນຢູ່ ນັ່ງຫຼັບທັງນັ່ງເດ້ ໄອ້ເທື່ອມັນກໍງຶບລົງເລີຍເນາະ ເມື່ອຍເລີຍ. ນ້ອງຕຸກ ເອົາໄປແຊ່ຕູ້ໄວ້ໄປ ເຊັ່ນນີ້ ຂ້ອຍຊິຈົບຄລິບລະບາດນະ ມັນຊິເນົ່າ ໄວ້ຂົ້ວໄວ້ແກງກິນ ແລ້ວແຕ່ຊິເຮັດ. ຍາກນຳນ້ອງຕຸກເນາະ ມັນນ້ອຍເນາະ. ແມ່ນແລ້ວ ໄດ້ຄ່ອຍບອກຄ່ອຍເອົາແລ້ວ ຜູ້ ຊ້ຳຖິ້ມລູກຊາຍບາດນີ້ ເລື່ອງມັນນາ ບໍ່ວ່າ ໂອ້ຍ ແມ່ນແລ້ວ ຖິ້ມບໍ່ໄດ້ດອກ. ມັນເຂົ້າມາຢູ່ນຳ ເຮັດຈັ່ງໃດ? ໄດ້ຮັບຜິດຊອບຄືລູກຄືເຕົ້ານີ້ແຫຼະບັດນີ້ເນາະ. ໄປຫັ້ນມານີ້ ໄປງານໄປດອງ ມື້ນັ້ນກໍລູກກິນບໍ່ໄດ້ຊີ້ນງົວ ຍັງເອົາໝູມາໃຫ້ມັນກິນເດ້. ເອີ ມາສົ່ງແລ້ວໄປອີກ. ຂໍນຳເຂົາເດ້. ມື້ງານດອງມື້ນັ້ນນະບໍ່? ເອີ. ຂອງແພງບໍ່ແພງແລ້ວ. ໄປໃສກໍແນວລູກຊິກິນໄດ້ກໍຈົ່ງມາໃຫ້ເດ້. ເອີ ເອົາ ພີ່ນ້ອງເອີຍ ມື້ນີ້ກໍຊິປະມານນີ້ແຫຼະ ເຂົ້າມາຫາທາງດ້ານນ້ອງຕຸກກໍໄດ້ ພີ່ນ້ອງເອີຍ. ແຕ່ເພິ່ນວ່າຢາກປຶກສາເລື່ອງຕູບເລື່ອງເຕັນ ເພິ່ນໂທຫາເຮົາ ມີສັນຍານອ່ອນແອໄປ ເພິ່ນຊິປຸກນີ້ແຫຼະ ເດີ່ນນີ້ ເພິ່ນວ່າຂ້າງເຮືອນນີ້ ພໍໄດ້ນອນຈຸ້ມເຈ້ຍກັນ ອາໄສຕໍ່ໄຟ ອາໄສປູ່ຍ່າເບິ່ງລູກນຳ ວ່າຊັ້ນ. ເຫດຜົນທີ່ບໍ່ໄດ້ຂຶ້ນໄປນອນຢູ່ພຸ້ນກໍໄດ້ ກໍຄືເຫັນແຫຼະພີ່ນ້ອງເອີຍ ນາງຕຸກກໍໄດ້ ລາວກໍຍັງນ້ອຍ ຍັງບໍ່ຮູ້ຄວາມອີ່ຫຍັງ ຄັນຊິໃຫ້ໄປໃຫ້ຢູ່ຜູ້ດຽວກໍ ເພາະວ່າເຮົາກໍບໍ່ໄດ້ມາຢູ່ດູແລພໍ່ປູ່ພີ່. ຮະ? ນີ້ ພໍ່ຊື້ ພໍ່ຂໍປັນໃຫ້ເຄິ່ງນີ້. ເຈົ້າຊື້ທາງລ່າງນີ້ບໍ່? ແມ່ນ ພໍ່ຂໍຊື້ ຊິເອົາດິນມາຖົມ ດຽວຊິປຸກຢູ່ນີ້ໃຫ້ມັນ ອາໄສໃຜເອົາຈາກນີ້. ເອີ ໄປໂຍກເອົາ ໂຍກເອົາໄປນີ້. ປຸກໃສ່ລານຫີນເລີຍ. ແມ່ນ ຊິເອົາວາງ ຕັ້ງໃສ່ເນາະ ເສົາຕັ້ງເອົາ. ຊິບັກຂຶ້ນກົກອັນນີ້. ພໍໄດ້ນອນຕູບນີ້ລະໃຫ້ອ້າຍໃຫຍ່. ແມ່ນ ຊຳໆເຂົາຫັ້ນ ເວົ້າກັນວ່າໂຍະ ຈະໄປຈັກປີແລ້ວເນາະ. ຈະຂຶ້ນຢູ່ພຸ້ນນະ. ແມ່ນໆໆ. ໄປຊະ ຂໍຊື້ນຳເຂົາ. ເອົາ ພີ່ນ້ອງເອີຍ ຈັກຊິວ່າໃດລະ ອັນນີ້ກໍໄດ້ເນາະ FC ເບິ່ງກໍແລ້ວແຕ່ FC ພິຈາລະນາເບິ່ງ ພີ່ນ້ອງເອີຍ ວ່າຊິເຮັດບໍ່ໄດ້ກໍໄດ້ ເຮົາກໍເຂົ້າມາອັບເດດໃຫ້ເບິ່ງແລ້ວເດີ ບາດນີ້ ພີ່ນ້ອງເອີຍ. ໂອເຄ ຄລິບນີ້ຊິຂໍຈົບຊ່ຳນີ້ລະເນາະ.